ນີ້ຢູ່ບ່ອນນີ້. ຮະ? ນີ້ ບໍ່ໄດ້ປັກບ່ອນນີ້ຫັ້ນ ແຕ່ວ່າຮູ້ ເພາະວ່າມັນມີຕົ້ນໄມ້ເດ້. ເຮີ້ຍ ຕົ້ນໄມ້ຊິລົງຕັດແລ້ວ ເພິ່ນຊິຫາງຸ້ມຢູ່ດອກບັດໜ້າ. ກະເຮົາກະຄ່ອຍໆ ຈູດບ່ອນນີ້ເອົາເດ້ບໍ່. ເພື່ອວ່າລວບລວມໄດ້ ບໍ່ແນ່ໄດ໋ ອາດຈະຊື້ເສົາມາໄວ້ໃຫ້ກໍມີໄດ໋. ໂດຍ. ເນາະ. ແມ່ນບໍ່? ເອົາ ເວົ້າບໍ່ຊ່າງ ຄັນມັນພໍກໍຊື້ເນາະ. ໂດຍ. ງົບເຮົາພໍສ່ຳໃດກໍຊື້ສ່ວນນັ້ນ. ໂດຍ. ພີ່ນ້ອງເນາະ ກໍກິນເຂົ້າແລງຍັງມື້ນີ້? ຍັງ. ຍັງບໍ່ມີ. ຍັງບໍ່ມີ. ເອົ້າ ຍັງບໍ່ທັນໄດ້ຂຶ້ນເຮືອນ. ຍັງບໍ່ທັນໄດ້ຂຶ້ນເຮືອນຢູ່. ໂດຍ. ມາຮອດແລ້ວກໍແລ່ນຊິດິນເລີຍ. ໂດຍ ເພາະວ່າດີໃຈ. ນັ້ນ ກິນບໍ່ໝີ່? ຫຶ? ກິນ. ຕົ້ມໝີ່ຄືເກົ່າ. ກະແຊບຄືເກົ່າ. ຖ້າຈັກໜ້ອຍฉัນຊິເອົາມາໃຫ້ເນາະ. ໂດຍ. ໂອເຄ ບໍ່ຮູ້ຄືກັນ. ລົດໃໝ່ຈັກ. ໂດຍ. ລອງເບິ່ງເດີ ປັອບເດີ. ໂດຍ ຂອບໃຈ. ຊີມເບິ່ງ ອ້າຍກໍຍັງບໍ່ໄດ້ຊີມເລີຍໂຕນີ້ນະ. ໂດຍ. ພໍ່ຕູນກໍນຶກວ່າແກະອອກມາແບບມັນເປັນຫໍ່ໂດຍທີ່ມັນບໍ່ໄດ້ແພັກຫັ້ນນະ. ໂດຍ ແຕ່ນີ້ເປັນແພັກ. ແພັກຊຸດຂອງໃຜຂອງມັນເລີຍຫັ້ນນະ. ໂດຍ. ຈັກມີບັນຈຸໃສ່ຈັກ. ໂຕ ມາອີກບັດນີ້ ລຽບຮ້ອຍພີ່ນ້ອງເອີຍ ແປນເອີດເຕີດບາດນີ້. ໃຊ່ເອີຍ ອັນຂີ້ຕະໄພໂຕນະ ອີຂີ້ຕະໄພໂຕຢູ່ໃສ? ເຮືອນຄົວໂຕຢູ່ໃສວະ? ຕາລາງ. ໂອ້ຍ ສະບາຍດີນ້ອງ ສະບາຍດີ. ໂດຍ ສະບາຍດີ. ໂຕ ລຽບຮ້ອຍເນາະ. ລຽບຮ້ອຍ. ໂອ້ຍ ພີ່ນ້ອງເອີຍ ໃຫ້ມາບໍ່ທັນ ເນາະ ກະອຸດສ່າທຳເວລາໄດ້ໃດ. ຄືບໍ່ມາວານນີ້ ຊິໃຫ້ຕັດຕົ້ນມະຂາມ ບໍ່? ໂອ້ ມີໃຜຊ່ອຍ? ທາງບ່າວບຸນ. ບ່າວບຸນ. ໂດຍ ບ່າວບຸນມາຖືກຕົ້ນມະຂາມຢູ່ບ່ອນນີ້. ບໍ່? ໂດຍ. ຕົ້ນໃຫຍ່ໆ ຫັ້ນບໍ່? ໂດຍ. ຮາກມັນໄດ້ຕຳອອກຫຼືບໍ່? ຮາກມັນນະ ຕຳແລ້ວ. ລຽບຮ້ອຍ. ໂດຍ ລຽບຮ້ອຍ. ນີ້ ຍັງເຫຼືອໂຕນັ້ນບາດນີ້. ໂດຍ. ຖືວ່າລຽບຮ້ອຍພີ່ນ້ອງເອີຍ. ໂດຍ. ປັບສະຖານທີ່ເນາະ. ໂດຍ. ຖືວ່າເສັດສິ້ນສົມບູນແບບ. ໂດຍ. ມີແຕ່ດຶງຮາກໄມ້ຮາກຕອກອອກບາດນີ້. ໂດຍ ດີໃຈແຮງ ເນາະ ເມື່ອມາແຕ່ເຮັດວຽກມາເຫັນອົງແປນແລ້ວ. ເອົາ ເຈົ້າບໍ່ໄດ້ນັ້ນບໍ່? ບໍ່ໄດ້ຢູ່ບໍ່ຊະ? ໂດຍ ບໍ່ໄດ້ຢູ່ ເພາະວ່າຫົວໜ້າໃຫ້ໄປວຽກກ່ອນ. ໂອ້ ໄປເຮັດງານກ່ອນ. ໂດຍ. ກໍໄດ້ໄປ. ໂດຍ. ເອົາ ພີ່ນ້ອງເອີຍ ທັກທາຍສຳບາຍດີເດີພີ່ນ້ອງ ກາບສຳບາຍດີ ແລະ ສະຫວັດດີກັນຕອນຍາມແລງໆ ເນາະ. ພົບເຈີກັນໃນຄລິບນີ້ກໍພໍດີເນາະ ກັບມາອີກບັດນີ້ ຖືວ່າແລ້ວເສັດສິ້ນເປັນທີ່ລຽບຮ້ອຍບາດນີ້ພີ່ນ້ອງເອີຍ ຍັງເຫຼືອແຕ່ຕົ້ນໝາກມີ້ເນາະ. ໂດຍ. ຍັງເຫຼືອທີ່ເອົາໄວ້ກິນໝາກມັນນັ້ນແຫຼະ. ໂດຍ ເອົາໄວ້ກິນໝາກ. ແຕ່ກົກມະຂາມນີ້ລຽບຮ້ອຍແລ້ວ. ລຽບຮ້ອຍແລ້ວ. ເອີຍ ໂລ່ງເລີຍເນາະບັດນີ້ເນາະ. ໂດຍ. ເພິ່ນຖືວ່າໄດ້ເອົາດິນໃນສວນນີ້ພີ່ນ້ອງ ເອົາດິນໃນສວນໂຕນີ້ ໂພນຂີ້ກະໂຕນນີ້ກະ ເອົາອອກແລ້ວ ລຽບຮ້ອຍ. ໂດຍ. ແໝ່ ບໍ່ເຫຼືອ ເນາະ ຄັກແນ່ອີ່ຫຼີນີ້. ໃນລາຄາເທົ່າໃດນ້ອງ? ຮະ? ໃນລາຄາເທົ່າໃດຈ້າງເພິ່ນ? 2 ລ້ານ 3. 2 ລ້ານ 3. ໂດຍ. 2 ລ້ານ 2 ລ້ານຖ້ວນກໍບໍ່ໄດ້ບໍ່? ເຂົາບອກວ່າບໍ່ໄດ້ ເຂົາໃຫ້ 2 ລ້ານ 5 ແຕ່ເພິ່ນຂໍລະ ຂໍໃຫ້ 2 ລ້ານ 3. ໂອ້ ເພິ່ນເອີ່ຍ 2 ລ້ານ 5. ໂດຍ. ກໍລົດ ເພິ່ນລົດໃຫ້ 2 ແສນ. ໂດຍ. ເນາະ ຍັງມີປົງມີປາຍຢູ່. ໂດຍ. ເອົາເນາະ ກໍບໍ່ໄດ້ຢູ່ຊື່ພີ່ນ້ອງເອີຍ ມາຮອດ ເພາະວ່າເຫັນດິນພຽງຕະໝ່ອມຢູ່. ໂດຍ. ເກັບວ່າຊັ້ນ ເຮັດໄດ້ຊັ້ນເນາະ. ໂດຍ. ຄັກລະ ດີໃຈ ເຮືອນຄົວກໍຖືວ່າໄດ້ມ້າງອອກລຽບຮ້ອຍ. ໂດຍ. ເມື່ອຄືນນີ້ ໂອ້ຍ ໝານແຮງ ມ້າງເຮືອນຄົວແລ້ວ ແລ້ວຝົນຕົກມາເຕັມ. ຝົນສາດເຂົ້າມາຢູ່ເຮືອນນຳ. ລຽບຮ້ອຍ. ລຽບຮ້ອຍ. ປຽກຢູ່ບໍ່? ໂດຍ. ແລ້ວກໍນັ່ງກິນເຂົ້າຫັ້ນ. ວ່າຊິລຸກຢູ່ ແຕ່ວ່າທາງລາບທາງລຸງເຮີມຊື້ມາໃຫ້ ແບບມາແຊບໂພດ ກໍເລີຍນັ່ງກິນ ແລ້ວກໍປຽກເບິດ. ຝົນຕົກກໍບໍ່ຍອມລຸກ ຢາກລຸກຢູ່ ຫາກຄິດເຫັນລາບມັນແຊບໂພດ. ໂດຍ. ກໍຈຳເປັນຕ້ອງຢູ່ກິນກ່ອນ. ໂດຍ ຢູ່ກິນກ່ອນ ຈົນອີ່ມ. ຈົນອີ່ມ ແລ້ວກໍປຽກເບິດ. ເພື່ອອີ່ມ ອີ່ມເຂົ້າ ທັງນີ້ປຽກນຳ ປຽກເບິດ. ໂອ້ຍ ເນາະ ພໍຊິເຄື່ອນທີ່ໄດ້ກໍບໍ່ເຄື່ອນ. ເດີ. ຄຳເຄື່ອນນະກະມັນກະບໍ່ປຽກເດ້. ປຽກ ເພາະວ່າມັນສາດ ຝົນສາດມາ. ທວນໂຕນັ້ນບໍ່? ໂດຍ. ໂຕແອ້ມທາງນັ້ນນະເນາະ. ໂດຍ. ນັ່ງກິນເຂົ້າຢູ່ດີໆ ກຳລັງຊິແຊບ. ຕົກແຮງບໍ່ເນາະ? ໂອ້ຍ ແຮງ. ຝົນນະ. ໂດຍ ແບບມັນສາດເຂົ້າມານີ້ ແບບຝົນຕົກກໍຖືວ່າຫຼາຍແຮງ. ສາດເຂົ້າມານອງ ນອງຂ້ອຍຈົນປຽກເບິດ. ທັງລົມທັງຝົນນະນີ້ມາພ້ອມກັນນີ້. ໂດຍ. ຕົກນຳ ລົມໄປນຳ. ໂດຍ. ຢູ່ທາງບ້ານເດ້ ຮ້ອນຫົວຢາກແຕກ. ໂດຍ. ຍັງໄງ? ເອົ້າ ອ້າຍຫາກໍມາບໍ່? ຂຶ້ນມາມື້ນີ້ລະ. ຫາກໍຂຶ້ນມາມື້ນີ້ບໍ່? ຂຶ້ນມາມື້ນີ້. ສົມພໍຈຶ່ງບໍ່ເຫັນ ກໍຄິດຢູ່ເນາະ. ຄົນອື່ນເຫັນໝົດ ແຕ່ບໍ່ເຫັນອ້າຍ. ບອກຢູ່ເດ້ມື້ນະ. ບອກແຕ່ວ່າລືມແລ້ວ ຄິດວ່າອ້າຍມາແລ້ວ. ແມ່ນບໍ່? ບອກຢູ່ບໍ່ເນາະມື້ນະ? ບອກຢູ່ເດ້ເນາະ. ບອກຢູ່. ຊິເມືອບ້ານວ່າ. ໂດຍ. ນອນສອງຄືນພີ່ນ້ອງ ບໍ່ຕົ້ນກໍເດີນທາງກັນເນາະມື້ນີ້. ມາກໍອາບຝົນມາ. ເອົ້າ ອ້າຍມາແຕ່ບ້ານນະ. ໂດຍ. ເອົ້າ ຝົນຕົກ. ໂດຍ. ນຳລົງມາແຕ່ພຸ້ນ. ໂດຍ. ແຕ່ປຽກເບິດບໍ່? ໂອ້ຍ ຊິເຫຼືອບໍ່? ບໍ່ເຫຼືອ. ປ່ຽນໃໝ່ແລ້ວ. ໂດຍ. ພໍດີມາຮອດໝ່ອງພັກໝ່ອງເຊົາແລ້ວ ໄປນອນຮອດເຮືອນ ແລ້ວກໍປ່ຽນ ໂດຍ ອາບນ້ຳອາບໃນ. ໂດຍ. ແລ້ວກໍໄດ້ແວະຂຶ້ນມາຫາຢ້ຽມທາງ ໂດຍ ນ້ອງປັອບເພິ່ນ. ໂດຍ. ເນາະ ກໍເຫັນແຕ່ໃນຄລິບແຫຼະ ທີມງານ ໂດຍ ມາຖ່າຍ ແລ້ວກໍ ໂອ້ ລົດຟອດເພິ່ນມາຕຳດິນເພິ່ນວ່າຊັ້ນ. ໂດຍ. ຕຸ່ມຕ່ຳ ຕຸ່ມຕ່ຳຢູ່ ວ່າ ຮຽບຮ້ອຍແລ້ວວ່າ ຊິຂຶ້ນໄປເບິ່ງກ່ອນວ່າມັນຊິຄວາມຈິງຫຼືບໍ່. ຂຶ້ນມາເບິ່ງກ່ອນບັດນີ້ວ່າ. ໂດຍ. ມາຮອດກໍແປນເຕີດໆ ບາດນີ້ພີ່ນ້ອງ. ຮຽບຮ້ອຍ ເນາະ. ໂດຍ. ເອົາເຮີ້ຍ ຖ້າສົມມຸດວ່າມີງົບມີຫຍັງມາ ຖ້າສົມມຸດວ່າເຮັດເຮືອນ ປຸກເຮືອນປຸກຊານນີ້ ນ້ອງວ່າຄິດວ່າໝ່ອງໃດ? ເອົ້າ ຢູ່ໝ່ອງນີ້. ຊີ້ຈຸດເບິ່ງ. ແຖວນີ້ແຫຼະ. ຄັນຂ້ອຍວ່າຊິເຮັດບ່ອນນີ້ ແລ້ວກະອອກໄປບ່ອນແບບນີ້ ຢາກເຮັດໜ້າຕໍ່ໜ້າແບບນີ້ ແລ້ວມັນຊິສາດຝົນ. ໂອ້ ຕົກໃຈ ຕົກໃຈ ຄິດວ່າເປັນງູ. ໄກ່. ເອົາແບບໃດ? ເຮົາຕັ້ງແບບນີ້ ແລ້ວເຮົາປິ່ນໜ້າຢູ່ພຸ້ນ ແລ້ວຝົນຊິສາດມາແມ່ນບໍ່? ກໍບໍ່ມີເຮືອນຜູ້ໃດເຮັດແບບນັ້ນແມ່ນບໍ່? ຄວາມໝາຍຂອງເຈົ້ານີ້ຄື ເວົ້າງ່າຍໆນີ້ ຕັ້ງນີ້ໃຫ້ຫັນໜ້າມາຫາທາງອ້າຍພີ້ບໍ່? ໂດຍ. ຫັນໜ້າໃສ່ທິດຕາເວັນຕົກພີ້ບໍ່? ໄດ້ບໍ່? ຈັ່ງວ່າແຫຼະເຮີ້ຍ ໂຕນີ້ ຍັງບໍ່ເຄີຍມີເນາະ. ມີແຕ່ເຮັດແບບນີ້ ແລ້ວກະຄັນເຮົາຢາກລ້ຽວ ປະມານລ້ຽວບ່ອນຫັນໄດຂຶ້ນຫັ້ນ ມີແຕ່ຊິລ້ຽວແບບ ລ້ຽວແບບນີ້ໄປກໍໄດ້ແມ່ນບໍ່? ແມ່ນ ກໍມີແຕ່ເຮັດປະມານນີ້ ແລ້ວກໍຮອດເຮັດ ຂ້ອຍກໍບໍ່ຮູ້ຄືກັນ ຄັນໃຫຍ່ກະບ່ອນນີ້ ເຮັດຂາບ່ອນນີ້ ເພາະວ່າຢູ່ບ່ອນນີ້ກໍຊິປະໄວ້ນຳແດ່ ຢ້ານເຮັດຕິດໂພດ ຢ້ານງູ ຢ້ານງູຊິຂຶ້ນເຮືອນ. ຊົງສະໄຕແບບຫັນໜ້າອອກໄປຊີ້ຕິເຮີ້ຍ. ຮະ? ບໍ່ ເຮັດຄືກັບເຮືອນໂຕນີ້ເດ້. ອໍ ສົມມຸດວ່າເຮັດນີ້ ສົມມຸດວ່າມີງົບມີຫຍັງ ຢາກໄດ້ຊົງໄປຊີ້ ຊິເຮັດຄືເຮືອນແບບຊີ້ບໍ່? ຫຼັງນີ້ບໍ່? ແບບຊິຕັ້ງໜ້າໄປຫັນຢູ່ພຸ້ນເດ້. ນະ. ເຫັນບໍ່? ຖ້າສົມມຸດເດີ ຖ້າອັນນີ້ສົມມຸດຊື່ໆ ໂດຍ ຖ້າວ່າມີງົບມີຫຍັງມາ ຖ້າວ່າເຮັດຊົງແບບໃດ? ຊົງແບບໃດ? ສີ່ຈຸດລະບາດນີ້ພີ່ນ້ອງເອີຍ. ຊົງນີ້ເລີຍບໍ່? ໂດຍ. ງາມບໍ່ຊົງນີ້? ງາມ ແລ້ວມັນກໍກວ້າງແດ່. ຈັກຫ້ອງຫັ້ນນະ? ບໍ່ຮູ້ຄືກັນ ສອງ ສອງຫ້ອງ. ໂດຍ. ໃສສອງຫ້ອງ ໂຕກໍເວົ້າໄປລະບາດ. ສອງຫ້ອງ ແຕ່ເຂົາຍັງບໍ່ທັນໄດ້ເຮັດຫ້ອງ ແຕ່ເຂົາວ່າຊິເຮັດສອງຫ້ອງ ແຕ່ຖ້າເປັນຂ້ອຍຊິເຮັດຫ້ອງໜຶ່ງ. ມັນບໍ່ແມ່ນສອງຫ້ອງນະ ມັນສາມອະ. ສອງ ແລ້ວກໍສາມ ບ່ອນຮັບແຂກບໍ່ ເອີ້ນວ່າແນວໃດ? ຮະ? ຮັບຍາດເຮົາມາຫຼິ້ນເຮືອນແຂກແມ່ນບໍ່? ສອງຫ້ອງກະອີກປະມານເປັນສາມນັ້ນແຫຼະ. ເສົາເຮືອນລາວຈັກເສົາ? 12. ເສົາເຮືອນ 12 ເສົາ. ໂດຍ. ສາມຫ້ອງ. ໂດຍ. ສາມຫ້ອງ ແນ່ນອນ. ແຕ່ວ່າຂັ້ນສອງ. ໂດຍ. ແລ້ວກໍປ່ອຍໄວ້ໂຖໝ່ອງ ໜຶ່ງ ໂຖໜຶ່ງນັ່ງຫຼິ້ນ ໂດຍ ນັ່ງຫົວ ຫຼືວ່າໄວ້ໝູ່ຄູ່ຍາດຕິພີ່ນ້ອງມາຫຼິ້ນມາຫົວເນາະ. ໂດຍ. ກໍຖືວ່າຈັດສັນໄວ້ຫັ້ນນະພີ່ນ້ອງເອີຍ. ໂດຍ. ຫາກແຕ່ວ່າຊ່ວງນີ້ນະງາມບໍ່? ຄັກແມ່ນບໍ່? ກະຢາກໄດ້ຊົງແບບນັ້ນ. ຊົງແບບໃດ? ຊົງແບບເຮືອນໂຕນັ້ນເດ ໂຕອ້າຍຜ່ານໄປຫັ້ນນະ. ແຕ່ວ່າ ອັນຫຼັງໃຫຍ່ໆນະ. ໂດຍ ແຕ່ວ່າມັນແພງໂພດ. ໂອ້ ກໍບໍ່ພໍດອກ ມູນລະຄ່າ ມູນລະຄ່າເພິ່ນບໍ່ແມ່ນໜ້ອຍເດ້ນ້ອງເອີຍ. ໂດຍ. ໂຕນັ້ນ ມັນຫຼາຍໂພດ. ຫຼາຍໂພດໂຕນັ້ນນະ. ໂດຍ. ເວົ້າເລື່ອງງາມເນາະ. ໂດຍ. ບໍ່ໄດ້ເອົາເທື່ອໄດ້ ວ່າ ແຕ່ວ່າໂຕນີ້ມັນທຳມະດາ ຄົນຢູ່ບ້ານຂ້ອຍເຮັດເອງ. ອັນນີ້ນະ ເທົ່າໃດຄ່າສ້າງ? ລືມແລ້ວ ນະ ແຕ່ວ່າບໍ່ຮອດສ່ຳຫັ້ນ. ຮະ? ຫັ້ນຕັ້ງ 30 ປາຍລ້ານພຸ້ນນະ. ໂອ້ ໂຫດໂພດນະ ເຫັນວ່າກໍໄດ້ເນາະ. ໂດຍ. ເອົາ ກໍອັນນີ້ກໍເບິ່ງໄປນຳກັນນັ້ນແຫຼະພີ່ນ້ອງເອີຍເນາະ ກໍ ໂດຍ. ເວົ້າດ້ວຍຄວາມງາມວ່າຊັ້ນຊະ. ໂດຍ. ໂຕນັ້ນກໍງາມໄປອີກສະໄຕໜຶ່ງ. ໂດຍ. ມັນກໍສົມລາຄາ. ໂດຍ. ພໍຫຼັງນີ້ກໍງາມໄປອີກແບບໜຶ່ງ ເພາະວ່າ ໂດຍ ຊົງມັນຄົນລະແບບກັນຫັ້ນນະ. ໂດຍ. ກໍຊິວ່ານີ້ນະ ກໍຖືວ່າໂອເຄລະເນາະ. ໂດຍ. ແຕ່ວ່າບັດພໍຕົວຈິງນີ້ກໍຈັ່ງວ່າກັນອີກເທື່ອໜຶ່ງເຮົາ. ໂດຍ. ອາດຊິເປັນຊົງອີກຊົງໜຶ່ງກໍມີ. ໂດຍ. ເອົາ ທຳຄວາມສະອາດໄວ້ ເກັບທ້ອນໄວ້ໃຫ້ມັນແຫ້ງ. ໂດຍ. ແລ້ວຈັ່ງຄ່ອຍທຳຄວາມສະອາດມັນເພີ່ມຕື່ມອີກ. ໂດຍ. ເພາະວ່າມັນ ເຮົາກໍຊິເຜົາ ເຜົາໂລດແຫຼະ. ບໍ່ ໃຫ້ມັນແຫ້ງກ່ອນ. ນະ ບໍ່ຟ້າວ ປະໃຫ້ມັນແຫ້ງກ່ອນ. ໃນສ່ວນໃດທີ່ມັນເຜົາໄດ້. ຮະ? ເຜົາ ໃນສ່ວນໃດທີ່ມັນເຜົາໄດ້ ມັນແຫ້ງ ມັນບໍ່ແຫ້ງກໍບໍ່ຟ້າວເຜົາມັນກໍຢ່າ. ແມ່ນ. ອັນນີ້ນີ້ຊິກອງໄວ້ຈູດນີ້ບໍ່ ຫຼືວ່າແນວໃດນີ້? ໂດຍ. ບໍ່ກອງໄວ້ຈູດກະຊິຍ້າຍອີກ ຄັນເຂົາບໍ່ຈູດບ່ອນນີ້ກະຊິຍ້າຍໄປໄວ້ຢູ່ບ່ອນພຸ້ນ. ເອົາໄວ້ໃຫ້ມັນຫຼີກໆ ຈົມໄປພຸ້ນ ເປັນຫຍັງອ້າຍວະ? ໂດຍ. ເອົາໄວ້ມຸມພຸ້ນ. ໂດຍ. ຈົມຮຸບໄປໂລດ. ໂດຍ. ແຊວຢູ່ບາດນີ້. ໂດຍ. ເອີ້ນມາຄຸບໄມ້ຊ່ອຍໂຈນພຸ້ນ ເຈົ້າຄັກກວ່າປະຈັກນີ້. ໃຜເຮັດຫຍັງນັ້ນ ຄືນັ້ນແທ້? ຮະ? ເຮັດໂຕະບໍ່? ເຂົາວ່າຊິເຮັດ ແມ່ນ ເຮັດ ເຂົາເອີ້ນວ່າພຽງ. ຮະ? ຊິເຮັດພຽງກໍບໍ່ຮູ້ຄືກັນ. ເຮັດຫຍັງ? ເຮັດພຽງ ໂຕະນັ່ງນີ້ບໍ່? ຕຽງ. ພຽງ. ຕຽງ. ເຈົ້າເອີ້ນພຽງບໍ່? ບໍ່ ທາງເບົາ ແມ່ນບໍ່? ອາດຊິລືມບໍ່ຈັກ ທາງເບົາບຸນບໍ່ພາເອີ້ນ ບໍ່ຮູ້ຄືກັນ. ພຽງ ຕຽງ ຕຽງນັ່ງ. ຮຽບຮ້ອຍບາດນີ້. ໂອ້ຍ ບໍ່ເຫຼືອ. ພັງຍັງບໍ່ໄດ້ແໜ້ນແດ່ນະ. ຍັງບໍ່ທັນໄດ້ແໜ້ນ. ຢ່າຫຍອກກັນ ຢ່າຫຍອກກັນລະເຮີ້ຍ. ຄຳມັນນະດີນະ ມາເກັບ ບາດນີ້ເກັບຂີ້ເຫຍື້ອນີ້ໄປໄວ້ຜູ້ໄປ. ມັນບໍ່? ມັນຢູ່ບໍ່? ໂອ້ ຂີ້ດື້ຊິຂີ້ດຽນແຕ່ລູກຊາຍແຫຼະພີ່ນ້ອງເອີຍ. ອັນນີ້ເປັນລູກຊາຍຫຼ້າຂອງ ຂອງໃຜນີ້? ຂອງລູກຜູ້ເຈົ້າຂອງດິນນີ້. ອັນນີ້ນະ? ໂດຍ ແຕ່ບໍ່ເປັນລູກຂອງແມ່ເຖົ້າຫັ້ນ ແຕ່ວ່າເປັນລູກເພິ່ນອີກ. ໂຈໄປຫາຜູ້ໄປໄວ້ຜູ້. ຊ່ອຍກັນໄປ. ນຳພາແມ່ ຫົວໜ້າທີມ. ເນາະ ໂອ້ຍ ໂກຍເດີງ ຈະບໍ່ຢາກ ຈະບໍ່ຢາກ ໂອ້ ໄຄແດ່. ຈະໄດ້ສະອາດສະອ້ານ. ເປັນລູກຂອງນ້າບ່າວເບິດ. ໂອ້ ໂອເຄແລ້ວຊັ້ນເນາະ. ໂດຍ. ລູກຫຼານຊ່ອຍ ທຳມະດາແລ້ວເນາະ. ໂດຍ. ຖືວ່າໄດ້ປັກອີ່ຫຍັງຮຽບຮ້ອຍແລ້ວບໍ່? ຫຼັກເຮົາຢູ່ໃສ ຫຼັກເຮົາບາດນີ້? ນີ້ຢູ່ບ່ອນນີ້. ຮະ? ນີ້ ໃສນີ້ ບໍ່ໄດ້ປັກບ່ອນນີ້ຫັ້ນ ແຕ່ວ່າຮູ້ ເພາະວ່າມັນມີຕົ້ນໄມ້ເດ້. ເຮີ້ຍ ຕົ້ນໄມ້ຊິລົງຕັດແລ້ວ ເພິ່ນຊິຫາງຸ້ມຢູ່ດອກບັດໜ້າ. ກະ ເຮົາກະຄ່ອຍໆ ຈູດບ່ອນນີ້ເອົາ ເຫັນບໍ່? ຮະ? ເຮົາຊິປັກຫົວບ່ອນໃດ? ບ່ອນນີ້ບໍ່? ເອົາ ດິນເຮົາຢູ່ໃສ? ສະໝ່ອງໃດ ສະມື້ນັ້ນເຮົາຕັ້ງ. ແຕ່ວ່າມັນເຕັມແບບນີ້ເບິດແລ້ວເດ້. ບໍ່ເປັນຫຍັງ ມີແຕ່ວ່າ ທາງທີ່ແນ່ເຫັນມື້ນັ້ນຄືວ່າຢູ່ໝ່ອງນີ້ແຫຼະເນາະ. ໂດຍ. ແລ້ວຈັ່ງຄ່ອຍຂຸດເອົາຫຼັກປັກໄວ້ຕ່າງຫາກ. ໂດຍ. ຍາວໄປພຸ້ນແຫຼະພີ່ນ້ອງ. ໂດຍ. ສັດລົງພຸ້ນ. ໂດຍ. ພຸ້ນແຫຼະ ຢູ່ຕາລ່າງເຮືອນນ້າບ່າວລາວພຸ້ນ. ໂດຍ. ອ້ອມມານີ້. ໂດຍ. ຂຸດແລ້ວບໍ່ຕົວນັ້ນກະ? ຍັງ. ຍັງຢູ່. ໂດຍ. ຂຸດໄວ້ແມ່ ຈັກໜ້ອຍເພິ່ນລົງ ວ່າຊິເຮັດເປັນ ບໍ່ລົງດອກ ຕົ້ນໄມ້ນີ້ບັກໃຫຍ່ໆພຸ້ນ. ຕົ້ນໄມ້ບັກໃຫຍ່ ໆ. ຖ້າມີເງິນກ່ອນຊິຊື້ເສົາປູນ ແລ້ວຊິປັກໂລດ. ເສົາປູນ. ໂດຍ. ເສົາເທົ່າໃດເສົາປູນ? ບໍ່ຮູ້ນະ ຍັງບໍ່ທັນໄດ້ຖາມເທື່ອ. ເອົາເສົາໄມ້ໂລດນະເຮີ້ຍ. ນີ້. ແທນແລ້ວ ເສັດເສົາແລ້ວນີ້. ໃກ້ແລ້ວຕິ? ໂດຍ. ຄືຢູ່ເຮົາວ່າ ຫາກແຕ່ວ່າບໍ່ແກ່ນປານໃດດອກ ນີ້ນະໂຕນີ້ ເສົາເຮືອນນີ້ ໂອ້ ທົນເດີ ເສົາແກ່ນນີ້ ທົນ ແມ່ນບໍ່? ອ້າວ ເສົາແກ່ນນີ້ນະ ດີບໍ່ດີ ດີກວ່າເສົາປູນອີກຊ້ຳນີ້. ບໍ່ ເສົາປູນມັນທົນ ອັນນີ້ປວກກິນໝົດແລ້ວ. ໂອ້ ຍາກ ປວກຊິໄປກິນນະ ເຈົ້າເບິ່ງນີ້. ນີ້ມີແຕ່ປວກນີ້ນະ. ໂອ້ ອັນນັ້ນມັນເຮັດຫຍອກຊື່ນີ້ນະ. ບໍ່ ເຮັດຫຍອກອີກ. ນີ້ມັນກິນອັນນີ້ຊື່ນີ້ນະ ນີ້ ແກ່ນມັນນະດີ ມັນກິນບໍ່ໄດ້ດອກນະ. ເຈົ້າເບິ່ງນີ້ ແຫຼງຕ້ອງຢູ່. ດົນເຕີບແລ້ວມັນຊິກິນ. ເອີຍ ກັນປວກປູນນີ້ເຮົາໃສ່ມັນບໍ່ກິນ. ຫັກງ່າຍໃດ. ຫັກເຮົາກໍເຫັນ. ອາດີ ແມ່ນບໍ່? ເອົາ ເຖິງເທື່ອ ຄືວ່າຢູ່ພີ້ມັນບໍ່ມີງົວເນາະ. ເດ້. ຄຳຄືແຖວບ້ານນາຍພັດງົວມັນຫຼາຍເດ້. ຢູ່ນີ້ບໍ່ມີ. ບາງເທື່ອມັນເຂົ້າໄປ ບາງເທື່ອມັນຄັນກະໂຕ ມັນໄປຫາບັດຫັກຊັບ. ໂດຍ. ອາດີ ພີ່ນ້ອງເອີຍ ສູ້ເສົາໄມ້ບໍ່ໄດ້ຊັບ. ໂດຍ. ອັນນັ້ນມີແຕ່ໂຍກຫັ້ນແຫຼະ. ໂອ້ ດີລະ ດີລະ ບາດນີ້ພີ່ນ້ອງ ປູກຕົ້ນຫຍັງດີ? ຮະ? ຊິປູກຕົ້ນຫຍັງ? ຂອງກິນນີ້ ປູກຕົ້ນຫຍັງດີ? ປະເພດແນວກິນບໍ່? ໂດຍ. ໝາກໄມ້ບໍ່? ໂດຍ. ມັນກະຊິມີຫຍັງບ້ານເມືອງເຮົາ ໜຶ່ງມັນກະໝາກມ່ວງ ໝາກລຳໄຍ ໝາກອັນນີ້ແຫຼະ. ຊິເອົາໝາກມ່ວງກັບໝາກລຳໄຍ ແລ້ວຄົນລະຕົ້ນ ແລ້ວກໍຊິເອົາຕົ້ນໝາກພ້າວນຳ. ແຕ່ບໍ່ເຫັນວ່າເຂົາຍັງບໍ່ທັນເອົາມາຂາຍຢູ່ນີ້. ໝາກພ້າວນີ້ກໍຊິໃຊ້ເວລາແດ່ໜ້ອຍໜຶ່ງ. ໝາກພ້າວສາຍພັນເຕ້ຍນີ້. ພ້າວນ້ຳຫອມນັ້ນ ປະມານ 2 ປີຫາ 3 ປີ ກໍໄດ້ກິນແລ້ວ. ຖືວ່າບໍ່ດົນໄດ້ກິນ ແລ້ວເຮົາກໍມັກນຳ ເພາະວ່າເຮົາເຫັນຕົ້ນມັນງາມ. ໃສ່ປຸຍ ໃສ່ປຸຍໃສ່ຝຸ່ນມັນນຳບໍ່? ບໍ່ຮູ້ ປຸຍບໍ່ໃສ່ກໍໄດ້ເດ້. ແມ່ນບໍ່? ແມ່ນ. ມັນກໍຕ້ອງໃສ່ແຫຼະເນາະ. ບໍ່ຮູ້ແຫຼະ. ຂີ້ຝຸ່ນຂີ້ຫຍັງ ຂີ້ແບ້ ຂີ້ງົວ ຂີ້ຫຍັງຫັ້ນແຫຼະ. ໃສ່. ເອົາ ແລ້ວກໍຈັ່ງຄ່ອຍວ່າກັນເລື່ອງຂອງປູກຂອງຝັງ. ມີແຕ່ວ່າ ນະຕອນນີ້ກໍແມ່ນປັບດິນ ຖືວ່າແລ້ວຮຽບຮ້ອຍ. ໂດຍ. ງົບທາງໃດລະ? ໃຜເປັນຄົນຈ່າຍງົບໂຕນີ້ນະ? ຖາມກ່ອນ. ທາງບ່າວບຸນສາລະວັນນະ. ເອົາ. ໂດຍ. ທາງບ່າວບຸນສາລະວັນ. ໂດຍ. ເອົາ ຄືຢູ່ນຳທາງບ່າວຕູນນີ້ກໍຍັງຄ້າງຢູ່ ກໍນັ້ນແຫຼະພີ່ນ້ອງເອີຍ 1 ລ້ານກີບຄືເກົ່າ. ແລ້ວກໍບໍ່ຮູ້ວ່າຊິເພີ່ມເຕີມໃນສ່ວນໃດ. ໂດຍ. ຄຳວ່າເຮັດຫັ້ນເຮັດນີ້ ແລ້ວກໍຈັ່ງວ່າກັນເນາະ. ໂດຍ. ເພີ່ມເຕີມຊ່ອຍກັນແຫຼະພີ່ນ້ອງເອີຍ. ຈັກເດືອເທົ່າໃດງົບທັງເບິດ ສະເພາະໃນເຮືອນເຈົ້ານີ້? ບໍ່ຮູ້ຄືກັນ. ນະ ທາງທີມງານໄດ້ບອກຢູ່ບໍ່ ແຕ່ລະຜູ້ແຕ່ລະຄົນ? ຍັງບໍ່ໄດ້ບອກ. ຍັງຢູ່. ໂດຍ. ເພື່ອວ່າລວບລວມໄດ້ ອາດບໍ່ແນ່ໄດ໋ ອາດຈະຊື້ເສົາມາໄວ້ໃຫ້ກໍມີໄດ໋. ໂດຍ. ເນາະ. ແມ່ນບໍ່? ເອົາ ເວົ້າບໍ່ຊ່າງ ຄັນມັນພໍກໍຊື້ເນາະ. ໂດຍ. ງົບເຮົາພໍສ່ຳໃດກໍຊື້ສ່ວນນັ້ນ. ໂດຍ. ຫຼືວ່າຊິເຈາະນ້ຳບໍ່? ຮະ? ຫຼືວ່າຊິເຈາະນ້ຳບໍ່? ຍັງ ກິນນຳເພິ່ນກ່ອນກໍໄດ້. ອັນຖາມແດ່ ເພິ່ນເຈາະນ້ຳຢູ່ພີ້ເທົ່າໃດ? ໄດ້ບໍ່ ປະມານ 6-7 ລ້ານ ປະມານນັ້ນ. 6-7 ລ້ານ. ໂດຍ. ແຕ່ຕ້ອງມີໄຟກ່ອນ. ຮະ? ໂອ້ຍ ມີໄຟກິນນ້ຳນຳເພິ່ນກ່ອນກໍໄດ້. ໂດຍ. ເນາະ ເອົາອັນນ້ຳກ່ອນແລ້ວວ່າຫຍຸ້ມເອົາເດ້. ບໍ່ໄຫວ ບໍ່ເຄີຍ. ບໍ່ເຄີຍຫຍຸ້ມ. ໂດຍ. ມີໃຊ້ໄຫຼບໍ່? ໂດຍ. ເປີດເອົາເລີຍຕິ? ໂດຍ ເພາະວ່າຢູ່ບ້ານຂ້ອຍບໍ່ມີນ້ຳແບບນັ້ນ. ເວົ້າງ່າຍໆ ເພິ່ນທັງແບບອັນນັ້ນແຫຼະ ໃຊ້ໄຫຼພ້ອມເລີຍ. ໂດຍ. ເອົາເນາະ ດຽວເບິ່ງນຳກັນ ລຸ້ນນຳກັນ. ໂດຍ. ວ່າຊິໄດ້ຫຍັງ? ແມ່ນ ວ່າຊິໄດ້ຫຍັງ. ໂດຍ. ຕໍ່ໄປນີ້. ໂດຍ. ເພາະເລື່ອງດິນເລື່ອງດອນນີ້ກໍປັບເປັນທີ່ຮຽບຮ້ອຍແລ້ວເດ້. ໂດຍ. ແລ້ວກໍດຽວເມືອໄລ່ເບິ່ງກ່ອນ ຖາມເບິ່ງທີມງານແຕ່ລະຜູ້ແຕ່ລະຄົນວ່າເພິ່ນຍັງເຫຼືອເທົ່າໃດ. ໂດຍ. ທີ່ແນ່ໆນີ້ ສົມມຸດເພິ່ນວ່າຊິສັ່ງແຕ່ເສົານີ້ ບ່າວຕູນໄລ່ເຫັນນີ້ ໜ້າຊິພໍຢູ່ນີ້. ແມ່ນບໍ່? ຊິໄດ້ຈັກເສົາ? ໂອ້ ເນາະ ມັນກະ ຄັນສອງຫ້ອງນີ້ກະເກົ້າເສົາ. ໄດ້ບໍ່? ຮະ? ເຮືອນຂ້ອຍນີ້ຈັກເສົາ? ຈັກເສົາເຮືອນເຈົ້າ? ສີ່ຫວາ? ຫົກ. ຫົກເສົາ. ມັນໜ້ອຍ ຢູ່ບໍ່ໄດ້. ສອງຫ້ອງ ເຮັດບໍ່ງາມກໍໄດ້ ກວ້າງໆແດ່ໜ້ອຍໜຶ່ງ. ເພາະວ່າໜ້ອຍໂພດແລ້ວມັນອຶດອັດ ເພາະວ່ານອນນີ້ເຕັມເລີຍໄດ໋. ບໍ່? ໂດຍ ເອົາເກົ້າເສົາ ເຈົ້າກໍໄລ່ເບິ່ງໃຫ້ເກົ້າເສົາ ມັນກໍສອງຫ້ອງ ສອງຫ້ອງ ແຕ່ວ່າມັນກໍມີນອກມີໃນບໍ? ຕ້ອງມີນອກມີໃນຕິວ່າ. ເອົາ ຂັ້ນຫ້ອງ. ຮະ? ຂັ້ນຫ້ອງ ຂັ້ນຫ້ອງເດ້. ໂດຍ ລະບຽງທາງນອກຕ່າງຫາກ ໝ່ອງນັ່ງຫຼິ້ນນັ່ງຫົວ ແຂກຄົນໝູ່ຄູ່ມາຫຼິ້ນນຳ. ບໍ່ ເຂົ້າມາຫ້ອງເຮົາຕ່າງຫາກ. ເຮົາກໍຊິນອນບ່ອນໃດ? ເຮົາກໍນອນຫ້ອງເຮົາ. ແມ່ຂ້ອຍເດ້. ເອົາ ແມ່ເຈົ້າກໍນອນອີກຫ້ອງໜຶ່ງ. ນ້ອງຂ້ອຍ. ຮະ? ນ້ອງຊາຍຂ້ອຍເດ້. ໂອ້ຍ ຕາຍຕື່ນເດ້. ຕາຍແລ້ວ. ນ້ອງຊາຍເຈົ້າກໍນອນຢູ່ນອກ. ຄັນເຮັດສອງຫ້ອງຫັ້ນ ສ່ຳເພື່ອນຜູ້ນີ້. ໂອ້ ຖືວ່າຊິບໍ່ໄດ້ຫຼຽວກໍໄດ້. ມັນຊິຍື່ນໂພດແດ່ນະ. ຍື່ນ ມັນເປັນແບບໃດ? ມັນຍື່ນ ມັນຫ້ອງກວ້າງໂພດແລ້ວມັນຊິເອນ ຄຳຫ້ອງກວ້າງຫັ້ນ. ບໍ່ເຂົ້າໃຈ. ບໍ່ເຂົ້າໃຈ. ໂດຍ. ເອົາ ຫ້ອງກວ້າງໆນີ້ມັນຊິເອນກາງ ມັນຖິ້ມຊ່ວງເສົາ ມັນໄກກັນໂພດ. ຢ່າ ຢ່າມັນ. ໂດຍ. ແນມໄປມັນຊິເອັນເທນຢູ່ ຄືທ້ອງຊ້າງ. ຢ່າ ໄດ້ກວ້າງລະມັນສະບາຍ. ບໍ່? ໂດຍ. ບໍ່ຕ້ອງຂັນຊະ. ມັນເປັນແບບໃດ ບໍ່ເຂົ້າໃຈຄຳນີ້. ບໍ່ຕ້ອງຂັນຫ້ອງ. ແມ່ນບໍ່? ປ່ອຍໂລ່ງເລີຍ. ບໍ່ຢາກ. ເອົ້າ ມາລາວກໍໄປຂັນອ້ອມເອົາ. ຮະ? ຂັນອ້ອມເອົາ. ບໍ່ເຂົ້າໃຈຄຳນີ້. ອ້າວ ນີ້ໄປອ້ອມເຮືອນເຈົ້ານີ້. ມັນເປັນແບບໃດ? ເອົາ ອ້ອມເບິດເລີຍ. ຕາຍ ຕາຍ. ຍົກເວັ້ນທາງບັນໄດທາງຂຶ້ນ. ໂອ້ໂຫ. ກວ້າງນະ. ແມ່ນ. ຮັບຮອງຕົວນະ. ໂດຍ. ແມ່ນບໍ່ລະ? ໂດຍ. ນີ້ຍົກຕົວຢ່າງຄືເຮືອນຫຼັງນີ້ ອ້ອມຜາເບິດເລີຍນີ້. ໂດຍ. ແລ້ວມາຂັ້ນຕົງທີ່ວ່າບັນໄດທາງຂຶ້ນນີ້ ງາມ. ທາງໃນນີ້ບໍ່ຕ້ອງເວົ້າເຖິງ ກວ້າງແຕ່ວ່າຊະ. ກວ້າງ ມັກແບບຫັ້ນລະແບບສະບາຍແດ່ໜ້ອຍໜຶ່ງ. ສະບາຍແດ່ໜ້ອຍໜຶ່ງ. ໂດຍ. ເພາະວ່າຂ້ອຍແບບເປັນຄົນແບບຄົນຫຼາຍແລ້ວບໍ່ມັກນຳ ລະແບບຂ້ອຍມັກຢູ່ຜູ້ດຽວນຳ. ມັນຢູ່ບໍ່ໄດ້ແລ້ວຜູ້ດຽວເນາະ ນ້ອງເຈົ້າຫຼາຍຄົນ. ແບບບໍ່ ຄັນມີຫ້ອງກໍຊິຢູ່ໃນຫ້ອງ ຄັນຢູ່ເຮືອນກໍບໍ່ໄດ້ໄປໃສ. ຄືກັບເຮືອນຍ່າຂ້ອຍນີ້ ຄັນຈຸອ້າຍບໍ່ໄດ້ມານີ້ໃດ໋ ມີແຕ່ອາບນ້ຳ ແລ້ວກໍໄປຢູ່ບ່ອນຕາລາງເຮືອນ ບ່ອນຕູບຫັ້ນ. ນັ່ງຫຼິ້ນຢູ່ຫັ້ນ. ນັ່ງຫຼິ້ນຢູ່ຫັ້ນ ເບິ່ງໂທລະສັບ. ມີແຕ່ຫິວເຂົ້າກະໄປກິນເຂົ້າ ແລ້ວກໍເຂົ້າມາຢູ່ບ່ອນຫັ້ນ. ບໍ່ໄດ້ຫຼິ້ນນຳໝູ່ນຳຄູ່ຄືເຂົາ. ເຖິງຊິມີຄົນໄປຫຼິ້ນກະຢູ່ແຕ່ໃນຫ້ອງຫັ້ນ. ເອົາ ດຽວຈັ່ງວ່າກັນພີ່ນ້ອງເອີຍເນາະ. ໂດຍ. ແຕ່ມັນໄດ້ໃນສ່ວນໃດກະດີໃຈນຳເນາະ. ໂດຍ. ຂໍໃຫ້ຈະມີຂ່າວດີເຂົ້າມາເລື້ອຍໆ. ໂດຍ. ແຕ່ວ່າສ່ຳນີ້ກະດີໃຈສຸດ ເພາະວ່າເຮົາເຫັນດິນເຮົາພຽງແລ້ວມັນງາມ. ແມ່ນ. ເຮົາຢາກປູກຜັກ ປູກກັບຕົ້ນໄມ້ ເຮົາມັກທີ່ສຸດກໍຄືຕົ້ນໄມ້ອະ. ຕົ້ນຫຍັງ? ຕົ້ນໝາກພ້າວ. ຕົ້ນໝາກພ້າວ. ໂດຍ. ພໍໄດ້ກິນໝາກມັນເນາະ. ກັບຕົ້ນໝາກມ່ວງ ເພາະວ່າຢູ່ບ້ານຂ້ອຍນີ້ ບໍ່ຄ່ອຍເຫັນເນາະ. ມັນຍາກ ຊິຫາຊື້ໝາກພ້າວນີ້ກໍຍາກອີ່ຫຼີເດ້. ແມ່ນຢູ່ ແມ່ນຢູ່ ສ່ວນຫຼາຍຫັ້ນນະ. ໂດຍ. ເນາະ ສ່ວນຫຼາຍບໍ່ຄ່ອຍເຫັນ. ໂດຍ. ປູກແນວກິນໝາກນະດີທີ່ສຸດ. ໝາກພ້າວນີ້ກໍດີຄືກັນ ເສຍເວລາໃນຊ່ວງປູກແລກໆຫັ້ນແຫຼະ. ໂດຍ. ແຕ່ກະງາມ. ຖ້າສົມມຸດວ່າມັນຮອດເຖິງຊ່ວງລະດູເກັບກ່ຽວເພິ່ນ ຫຼືວ່າຮອດຊ່ວງຍາມມັນເປັນນີ້ກໍໄດ້ກິນຕະຫຼອດ. ໂດຍ. ໝາກພ້າວນີ້ກໍຄັກຢູ່. ໂດຍ. ສ່ວນຕົວອ້າຍກໍຍັງມັກ. ໂດຍ. ຢາກປູກ ກໍມີດິນ ໂດຍ ມີຫຍັງນະພີ່ນ້ອງ ບໍ່ຕູນຢາກປູກນັ້ນນະ. ໂດຍ. ຄືກັບເຮົາປູກແຖວບ້ານນີ້ ແບບຕົ້ນມັນບໍ່ໄດ້ສູງເດ້. ປູກກິນໄວ້ນັ້ນນະ. ໂດຍ. ປະມານຕົ້ນໜຶ່ງກັບຕົ້ນໝາກມ່ວງ ແລ້ວກໍຕົ້ນໝາກ ໂອ້ ຕົ້ນຫຍັງ? ຕົ້ນໝາກພ້າວ ຕົ້ນໝາກມ່ວງ ລຳໄຍ. ຕົ້ນທຸລຽນ. ບໍ່ ທຸລຽນເຮົາມີແລ້ວ. ທຸລຽນ ໃຊ້ທຸລຽນ ນີ້ບໍ່? ໂດຍ. ທຸລຽນບ້ານເພິ່ນບໍ່ໄດ້ຄືທຸລຽນອັນນັ້ນເດ້ເນາະ. ໂດຍ. ມີອີກແລ້ວພີ່ນ້ອງ. ໂດຍ. ເອົາ ພີ່ນ້ອງເນາະ ກໍກິນເຂົ້າແລງຍັງມື້ນີ້? ຍັງ. ຍັງບໍ່ມີ. ຍັງບໍ່ມີ. ເອົາ ຍັງບໍ່ທັນໄດ້ຂຶ້ນເຮືອນ. ຍັງບໍ່ທັນໄດ້ຂຶ້ນເຮືອນຢູ່. ໂດຍ. ມາຮອດແລ້ວກໍແລ່ນໃສ່ດິນເລີຍ. ໂດຍ. ເພາະວ່າດີໃຈ. ນັ້ນ ກິນບໍ່ໝີ່? ຫຶ? ກິນ. ຕົ້ມໝີ່ຄືເກົ່າ. ກະແຊບຄືເກົ່າ. ຖ້າຈັກໜ້ອຍฉัນຊິເອົາມາໃຫ້ເນາະ. ໂດຍ. ໂອເຄ ແປັບໜຶ່ງພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ. ໂດຍ. ສູດໃໝ່ບໍ່ເຮີ້ຍ? ໂດຍ. ບໍ່ຮູ້ຄືກັນ. ລົດໃໝ່ຈັກ. ໂດຍ. ລອງເບິ່ງເດີ ປັອບເດີ. ໂດຍ ຂອບໃຈ. ຊີມເບິ່ງ ອ້າຍກໍຍັງບໍ່ໄດ້ຊີມເລີຍໂຕນີ້ນະ. ໂດຍ. ບ່າວຕູນກໍນຶກວ່າແກະວ່າແບບມັນເປັນຫໍ່ໂດຍທີ່ມັນບໍ່ໄດ້ແພັກຫັ້ນນະ. ແຕ່ນີ້ເປັນແພັກ. ແພັກຊຸດຂອງໃຜຂອງມັນເລີຍຫັ້ນນະ. ໂດຍ. ຈັກມີບັນຈຸໃສ່ຈັກຖົງເບິ່ງ. ຫ້າ. ລອງເບິ່ງ ຖ້າລົດຊາດມັນອອກມາແບບໃດແຫຼະ ບອກແດ່ເດີ. ໂດຍ. ດຽວທາງອ້າຍກໍຊິລອງຕົ້ມກິນເບິ່ງ. ໂດຍ. ເນາະ ເອົາ ຈັ່ງໃດກໍດີໃຈນຳຫຼາຍໆເດີ. ໂດຍ ຂອບໃຈເດີ. ໂອເຄ ຢູ່ດີມີແຮງ. ໂດຍ ຂໍໃຫ້ອ້າຍຢູ່ດີມີແຮງເດີ. ຄືກັນ ຄືກັນ. ຂໍໃຫ້ອ້າຍລ່ຳໆລວຍໆ ຈັບຫຍັງເຮັດຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ. ເຈົ້າ ເຊັ່ນດຽວກັນເດີ. ໂດຍ. ໂອເຄ ຂໍໃຫ້ສົມຄວາມປາດຖະໜາດ້ວຍ. ໂອ້ຍ ສາທຸ ຫົກໂຕເດີ ແລງເດີ. ໂດຍ. ບໍ່ຖືກຈັກເທື່ອ. ໂອ້ຍ ສົມພອນປາກນີ້ເດ້ເນາະ. ອຳໃດກໍມິດຕິ່ມຊິມ ເພິ່ນໄປເຮັດນົງຕົມ ບໍ່ໃກ້ຈັກລິພີ່ນ້ອງເອີຍ. ສຽງຍາມໃດກໍມິດໃສ່ໝ້ອຍ ໃສ່ໝ້ອຍຢູ່. ເອົາ ເລື່ອງເລກເລື່ອງເບີພີ່ນ້ອງເອີຍເນາະ ກະຄືເວົ້າຫັ້ນແຫຼະ ໃນການສ່ຽງດວງ ຖ້າເຮືອບ່ວງນີ້ບໍ່ໄດ້ ຄືເວົ້າຫັ້ນແຫຼະ ເງິນຄຳກໍໄດ້ເນາະ. ເອົາ ຈັ່ງໃດກໍບ່າວຕູນຂໍຈົບຄລິບ ປິດຄລິບກ່ອນ ຂໍລ່ຳລາລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ດີໃຈນຳນ້ອງເພິ່ນຫຼາຍໆ ທີ່ໄດ້ປັບສະຖານທີ່ເນາະ ດິນໃໝ່ເນາະ ທີ່ດິນແປງໃໝ່ລະ ໄດ້ປັບອີ່ຫຍັງເປັນທີ່ຮຽບຮ້ອຍແລ້ວພີ່ນ້ອງເອີຍ ດີໃຈນຳຫຼາຍໆ. ເອົາ ຢູ່ດີມີແຮງ ໂຊກໝານ ລ່ຳລວຍ ລ່ຳລາແຫຼະ ສຳບາຍດີເດີພີ່ນ້ອງເດີ.